ຕົວນີ້ຈະເປັນວັດບໍ່? ອາດຈະແມ່ນວັດເນາະ. ແປກໃຈທຸກຄົນເນາະ ຄືບ່າວເຮັກເວົ້າເມື່ອກີ້ນີ້ແຫຼະ ຊົນເຜົ່າໄປເຮົາລົວະເນາະ ແລ້ວເຂົາເຈົ້ານັບຖືສາສະໜາພຸດ ມີວັດນີ້ທຸກຄົນ ຕ່າງຈາກຢູ່ດອຍກາວເນາະ ຢູ່ເມືອງໄຊສະຖານ ຢູ່ໄຊຍະບູລີນະ ຊົນເຜົ່າໄປເນາະ ແຕ່ກໍລົວະຄືກັນນີ້ແຫຼະທຸກຄົນ ແຕ່ວ່າບໍ່ມີເນາະ ເຂົາເຈົ້ານັບຖືສາສະໜາຜີເນາະ ແຕ່ວ່າຢູ່ພີ້ມີວັດເດີທຸກຄົນ ນີ້ເນາະ. ເດີທຸກຄົນ ບ່າວເຮັກຈະຣີວິວເສັ້ນທາງຂອງປະເທດໄທເນາະ ທີ່ວ່າເຂົາເຈົ້າເຮັດນີ້ນະ ວ່າເຂົາເຈົ້າໃຊ້ໜາສ່ຳໃດເນາະ. ພີ້ ເບິ່ງເອົາ ແຕ່ເບິ່ງແຕ່ອັນໂຕດຳໆນີ້ແຫຼະ ຂຶ້ນມາເທິງພີ້ເນາະ ຄວາມໜານີ້ທຸກຄົນເນາະ ປະມານ 2 ນິ້ວມືພຸ້ນແຫຼະເນາະ ຄວາມໜານີ້ເນາະ. ຂອບໃຈເດີເອື້ອຍເດີ ມື້ໜ້າມາຢາມໃໝ່. ຂອບໃຈຫຼາຍໆ. ໂດຍ ອ້າຍ ບັດນີ້ອ້າຍກັບຄືນກ່ອນເດີ ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ນີ້ທຸກຄົນ ບ່າວເຮັກມາແຕ່ລະເທື່ອກໍຈະມາຮ້ານນີ້ແຫຼະເນາະ ຮ້ານກຳກິນລອຍຟ້າເນາະ. ອັນນີ້ເປັນຮ້ານກ໋ວຍຕຽວເນາະທຸກຄົນເນາະ ມາຮ້ານເພິ່ນຕະຫຼອດເນາະ. ຢ່າງງາມເລີຍເນາະທຸກຄົນເນາະ ໂຮງຮຽນເພິ່ນນີ້. ເຮົາຈະເດີນທາງຂຶ້ນໄປເທິງພຸ້ນທຸກຄົນ. ໄປທາງນັ້ນຫຼືວ່າໄປຂຶ້ນທາງນີ້? ໄປທາງໃດດີ? ໄປທາງນັ້ນບໍ່ມີບ້ານແລ້ວກໍ ບໍ່ມີບ້ານເນາະ. ວ່າຈະເຂົ້າເບິ່ງແຜນທີ່ກໍບໍ່ມີສັນຍານເລີຍ ເຂົ້າມານີ້ບໍ່ມີສັນຍານເລີຍ. ແປກຢູ່ທຸກຄົນເນາະ ອັນເຜົ່າລົວະທາງຝັ່ງລາວນີ້ເພິ່ນຈະບໍ່ນັບຖືສາສະໜາພຸດເນາະ. ນີ້ ຢູ່ຝັ່ງໄທນີ້ເຜົ່າລົວະເປັນເຜົ່າໄປນີ້ ເຂົາເຈົ້າມີອັນນັ້ນໄດ໋ເນາະ ມີສານພະພອກພະພູມເນາະ. ນີ້ກໍອາດຈະເປັນສາສະໜາພຸດໄດ໋ນີ້ເນາະ ແມ່ນບໍ່ທຸກຄົນ? ອັນນີ້ບ່າວເຮັກກໍບໍ່ແນ່ໃຈເນາະ ເພາະວ່າຢູ່ຝັ່ງລາວຂອງ ຢູ່ຝັ່ງບ່າວເຮັກນີ້ ເຂົາເຈົ້າຈະບໍ່ເຫັນອັນສານພະພູມແນວນີ້ນະເນາະ. ກໍຄິດວ່າເຜົ່າລົວະ ຫຼືວ່າເຜົ່າໄປຢູ່ຝັ່ງລາວອາດຈະບໍ່ນັບຖືສາສະໜາພຸດເນາະ ແຕ່ວ່າມາເຫັນເຂົາເຈົ້າຢູ່ພີ້ຄືວ່າມີເນາະ. ນີ້ ມີຕົວນີ້ເນາະ. ນີ້ ໂອ້ ປາຄັກໆເລີຍທຸກຄົນ ວິວ. ວິວບ້ານເນາະ. ສະບາຍດີ ກິນເຂົ້າກັບອີ່ຫຍັງເນາະ? ອໍ ເອົາມາຂັບລົດເອົາມັນໄປຂາຍບໍ່? ລົດມັນເດ້ນີ້ເນາະ. ໂອ້ ໝູ່ບ້ານປຽງຊໍນີ້ກໍຍັງໄປໄກກວ່າເທດສະບານເມືອງໄຊສະຖານແລ້ວນີ້. ເອີ ຍັງລຸ່ມເດ້ ຍ່າງໄປທາງ ໂຮງຮຽນຢູ່ລຸ່ມ ໂຮງຮຽນ ໂຮງຮຽນໄປມາແລ້ວ. ໄປລົງ ໂອ້ ວັດຢູ່ນີ້ເນາະ ນີ້ເປັນວັດແບບນີ້ ແລ້ວຍ່າງມານີ້ກໍມີຈຸດຊົມວິວຢູ່ຫັ້ນ ໃກ້ໆນີ້ ທະຫານຢູ່ຫັ້ນເນາະ. ໃກ້ໆນີ້ ໃກ້ວັດນີ້ ຕຊດ ຍັງຢູ່ຫັ້ນບໍ່? ບໍ່ມີລະ. ອໍ ມີຊົມວິວຢູ່ນີ້ບໍ່ອ້າຍ? ມີກະ ຣີສອດເຂົາຢູ່ນີ້. ເຮົາເຂົ້າໄປນີ້ໄດ້ບໍ່? ໄດ້ຢູ່. ອໍ ກໍໄປຫາສາລະວັດເມື່ອກີ້ແລ້ວເດ້ ບໍ່ຢ້ານນະ ເນາະ. ສາລະວັດເວົ້າເມື່ອກີ້ນີ້ໄປລົດ ໄປສາລະວັດເມື່ອກີ້ແລ້ວ ໄປ ທຸກຄົນເຮົາ ຂອບໃຈເດີ. ທຸກຄົນເຮົາຊິໄປເບິ່ງຈຸດຊົມວິວເພິ່ນນະ. ສາວໄທ ສາວ ເຫັນຜູ້ສາວເຫັນບໍ່ໄດ້ນະ ເບົາ. ໂອເຄເນາະ ຕອນນີ້ອັນພວກເຮົາວ່າຈະພາກັນຍ່າງໄປເບິ່ງຈຸດຊົມວິວເນາະ ຈຸດຊົມວິວຂອງ ແຕ່ກໍບໍ່ຮູ້ວ່າຈະຢູ່ໄກຫຼືບໍ່. ເປັນຣີສອດບໍ່ ແມ່ນບໍ່ອ້າຍ? ອໍ ເພິ່ນວ່າ ຢູ່ຫ້ອງໝົດນະ ເພາະວ່າເປັນຣີສອດຊັ້ນ ທຸກຄົນ ເຮົາຊິໄປເບິ່ງນະ. ຢູ່ເທິງນີ້ເນາະ ຢູ່ໃກ້ໆນີ້ ເຮົາໄດ້ມາແລ້ວ ເຮົາຊິໄປເລາະເບິ່ງນະທຸກຄົນ. ເພາະວ່າຖ້າເຮົາຢູ່ໆ ແລ້ວຈະມາຖືກ້ອງຍ່າງມາແບບນີ້ກໍ ມັນກໍບໍ່ດີເນາະ. ໄປທຸກຄົນ ປອດໄມ້ໄຜ່ພຸ້ນ. ໄປຖາມສາລະວັດ ກໍໄດ້ບອກວ່າໄປທ່ຽວໄດ້ນະ ບໍ່ເປັນຫຍັງນະ ໄປແຖວບໍລິເວນໃກ້ໆນີ້ ໄປແຖວມໍ່ນີ້ນະ ໄປໄດ້ຢູ່. ຖ້າວ່າຄ່ຳມືດນີ້ ເຮົາກໍສາມາດພັກໄດ້ເນາະ ໜຶ່ງຄືນ ບ້ານປຽງຊໍນີ້ກໍມີບ້ານພັກເນາະ ມີບ້ານພັກຢູ່ ເຮົາກໍອອກເສັ້ນທາງໄປ ເນາະ ເຢັນສະບາຍດີ ຂີ່ລົດຄັກຂະໜາດເສັ້ນທາງນີ້. ຍອມຮັບເລີຍ ເສັ້ນທາງຢູ່ໄທດີ. ຫາກວ່າໝູ່ບ້ານປຽງຕໍນີ້ນະ ເປັນໝູ່ບ້ານຢູ່ເຂດດອຍນອກເມືອງ ກໍຍັງວ່າດີຂະໜາດນີ້ນະ. ເບິ່ງ ໃຫ້ເບິ່ງ ດູເສັ້ນທາງ. ນີ້ເປັນພູຜາໝົດ ປ່າດົງໝົດແຖວນີ້ນະ. ຂີ່ລົດບົນມືກໍບໍ່ເຈັບຫຼັງເຈັບແອວເລີຍທຸກຄົນ ແນວນີ້ເນາະ. ສຸດຍອດເລີຍປະເທດໄທນີ້ ເສັ້ນທາງນີ້ຍອມຮັບ. ປິວ ເຮົາລືມເດ້ ຕ້ອງຍ່າງທາງນັ້ນເລີຍເນາະ. ຕອນນີ້ຍ່າງບໍ່ຖືກທາງເລີຍ ຍ່າງບໍ່ຖືກເບື້ອງນະ. ເບົາຫຼັງລືມວ່າປະເທດໄທກັບປະເທດລາວ ວ່າລະເວລາເຮົາແລ່ນລົດຂັບລົດອະ ຈະຢູ່ ຕ່າງກັນເນາະ ກຳຂວາກຳຊ້າຍເນາະ. ດຽວກັບກ່ອນ ລືມ ໃຫ້ມັນຖືກທາງກ່ອນ. ມາທາງນີ້ເດ້ ໄປຕ້ອງຍ່າງປັກຊາຍເນາະ. ໂອ້ ຢູ່ໄທນີ້ຂັບລົດທາງຊ້າຍເນາະ. ແມ່ນ ລືມຄິດອອກນະ ເມື່ອກີ້ເບົາຫຼັງພາກັນຍ່າງໄປດ້ານຂວາ ນຶກວ່າຢູ່ປະເທດລາວ ລືມຄິດອອກ. ພໍດີເຫັນລົດຈັກເຂົາເຈົ້າຂີ່ກາຍໄປ ເມື່ອກີ້ຈຶ່ງຄິດອອກອັນນີ້. ອໍ ລືມຕົວໄປເນາະ. ຕົວນີ້ຈະເປັນວັດບໍ່? ໜ້າຈະເປັນວັດ ອາດຈະແມ່ນວັດເນາະ. ແປກໃຈທຸກຄົນເນາະ ຄືບ່າວເຮັກເວົ້າເມື່ອກີ້ນີ້ແຫຼະ ຊົນເຜົ່າໄປເຮົາລົວເນາະ ແລ້ວເຂົາເຈົ້ານັບຖືສາສະໜາພຸດ ມີວັດເດ້ທຸກຄົນ. ຕ່າງຈາກຢູ່ດອຍກ້າວເນາະ ຢູ່ເມືອງໄຊສະຖານ ຢູ່ໄຊຍະບູລີນະ ຊົນເຜົ່າໄປເນາະ ແຕ່ກໍລົວຄືກັນນີ້ແຫຼະທຸກຄົນ ແຕ່ວ່າບໍ່ມີເນາະ ເຂົາເຈົ້ານັບຖືສາສະໜາພີ້ເນາະ ແຕ່ວ່າຢູ່ພີ້ມີວັດເດ້ທຸກຄົນ ນີ້ເນາະ. ມີວັດນະທຸກຄົນເນາະ. ໂອ້ ເສັ້ນທາງນີ້ທຸກຄົນ. ແປກຢູ່ເນາະ ກໍອາດຈະແຕກຕ່າງກັນແຫຼະທຸກຄົນເນາະ. ຊົນເຜົ່າໄປຢູ່ທີ່ຝັ່ງໄທ ເຂົາເຈົ້າອາດຈະນັບຖືສາສະໜາພຸດ ເປັນບາງຄົນກໍມີເນາະ. ອັນນີ້ເຮົາກໍບໍ່ຮູ້ລະອຽດນະທຸກຄົນ ກໍອາດຈະເປັນຊົນເຜົ່າດຽວກັນຢູ່ ແຕ່ວ່າກໍນັບຖືຄົນລະຢ່າງເນາະ. ຄືຢູ່ໄຊຍະເຮົາລະແມ່ນສາສະໜາພີ້ຢ່າງດຽວທຸກຄົນເນາະ ຈະບໍ່ມີວັດເນາະ. ຄືຢູ່ເທດສະບານເມືອງດອຍກ້າວ ເມືອງໄຊສະຖານນີ້ຈະບໍ່ມີວັດເລີຍເນາະ. ໂອ້ ເສັ້ນທາງນີ້ຄັກສຸດ. ເດ້ທຸກຄົນ ບ່າວເຮັກຈະຣີວິວເສັ້ນທາງຂອງປະເທດໄທເນາະ ທີ່ວ່າເຂົາເຈົ້າເຮັດນີ້ນະ ວ່າເຂົາເຈົ້າໃຊ້ໜາສ່ຳໃດເນາະ. ພີ້ ເບິ່ງເອົາ ເບິ່ງແຕ່ອັນໂຕດຳໆນີ້ແຫຼະ ຂຶ້ນມາເທິງນີ້ເນາະ ຄວາມໜານີ້ທຸກຄົນເນາະ ປະມານ 2 ນິ້ວມືພຸ້ນແຫຼະເນາະ ຄວາມໜານີ້ເນາະ. ນີ້ ໂອ້ ເສັ້ນທາງເຂົາຖືວ່າຄັກຫຼາຍທຸກຄົນ. ໂອ້ ປູກັນໜາເນາະ ກວ້າງກໍກວ້າງເນາະ. ອັນນີ້ແມ່ນເສັ້ນທາງຢູ່ທີ່ບ້ານປຽງຊໍເທົ່ານັ້ນເດ້ທຸກຄົນ. ບ້ານປຽງຊໍກໍຄືບ້ານໃກ້ຈະໝົດເນາະ ບ້ານນີ້ແລ້ວກໍອີກບ້ານໜຶ່ງ ວ່າເສັ້ນທາງ ໝູ່ບ້ານຖືວ່າໝົດກັບຫັ້ນຊີ້ແຫຼະ ບ່າວເຮັກຖາມສາລະວັດເບິ່ງເມື່ອກີ້ນີ້ເນາະ. ສາລະວັດ ໄປນີ້ກໍຄືວ່າເມື່ອກີ້ນີ້ແຫຼະ ເຮົາກໍຈະໄປອຳເພີບໍ່ເກືອທຸກຄົນເນາະ. ບ່ອນບ່າວເຮັກຢືນຢູ່ນີ້ແມ່ນປຽງຊໍ ອຳເພີສະເຫຼີມພະກຽດເລີຍທຸກຄົນເນາະ. ແລ້ວເສັ້ນທາງນີ້ກໍຈະໄປສຸດຢູ່ທີ່ຈັງຫວັດນ່ານ ກໍຄືວ່າໃນເມືອງເນາະທຸກຄົນເນາະ. ນີ້ ໂອ້ ມື້ນີ້ບ່າວເຮັກມີໂອກາດມາເລາະ ກໍຖືວ່າໄດ້ມາເລາະຫຼາຍພໍສົມຄວນທຸກຄົນ. ກ່ອນໜ້າບ່າວເຮັກວ່າຢາກມາຢູ່ ແຕ່ວ່າຂີ້ຢ້ານເນາະ ຢ້ານເພິ່ນເວົ້າໃຫ້ເນາະ. ແຕ່ວ່າມື້ນີ້ບ່າວເຮັກຕັດສິນໃຈມາຫາສາລະວັດເພິ່ນເນາະ ແລ້ວກໍຫາຜູ້ໃຫຍ່ບ້ານແດ່ເນາະ ເຮົາກໍເລີຍໄດ້ຍ່າງມາເລາະເນາະທຸກຄົນ. ນີ້ ຢູ່ເທິງນີ້ເພິ່ນກໍອາດຈະສ້າງວັດເນາະ ກຳລັງສ້າງຢູ່. ຢູ່ລຸ່ມນີ້ເປັນວັດເນາະ ແຕ່ວ່າບໍ່ປາກົດເຫັນອັນຄູບາທຸກຄົນເນາະ ບໍ່ປາກົດເຫັນຍາພໍ່ເນາະ ຫຼືວ່າເພິ່ນເຮັດໄວ້ຊື່ໆບໍເນາະ. ເພິ່ນອາດຈະໄປພັນສາຢູ່ບ່ອນອື່ນບໍເນາະ. ນີ້ຜູ້ແທນ ໂອ້ ອັນນີ້ເນາະ ເສັ້ນນີ້ເນາະ. ຮູ້ລະ ຮູ້ລະ ໄປ ຄືໄປເລາະບ້ານ ຢູ່ບໍ່ໄດ້ຖ່າຍ ໄປບໍ່ຮອດ 8 ນາທີຊ້ຳໄປຖ່າຍນີ້ ຖ່າຍໄປໄດ້ສອງຄລິບ ໄດ້ສອງຄລິບກໍພໍລະ ໄປຖ່າຍຄລິບດຽວໄປຢູ່ນີ້ ນີ້. ປຊື້ຮ້ານເຮົາຫັ້ນກໍໄດ້. ທຸກຄົນ ຕອນນີ້ເຮົາກໍໄປເລາະລົງແຖວໆລຸ່ມພຸ້ນຂຶ້ນມາແລ້ວເນາະ. ຕອນນີ້ເຮົາຊິເດີນທາງໄປທີ່ຮ້ານທີ່ວ່າເຮົາກິນກ໋ວຍຕຽວ ຫຼືວ່າເຂົ້າປຽກເມື່ອກີ້ນີ້ທຸກຄົນ ແລ້ວເຮົາກໍຈະເດີນທາງກັບເນາະ. ຊ່ອຍເງິນເພິ່ນຊື່ໆ. ນີ້ບາງຫຼັງກໍຍັງເປັນຄືໄປຢູ່ທີ່ບ້ານເຮົາຢູ່ທຸກຄົນເນາະ. ເບິ່ງທຸກຄົນ ທາງຊອຍເດ້ນີ້ເນາະ ທາງຊອຍກໍຍັງເທຄອນກຣີດທຸກຄົນເນາະ. ຖືວ່າຖ່າຍມຸມສູງໃຫ້ທຸກຄົນໄດ້ເບິ່ງເນາະ. ກໍຈະເປັນໝູ່ບ້ານເນາະ. ໂອ້ຍ ຢູ່ເທິງນີ້ ໂອ້ ນີ້ເນາະ ກໍງາມເລີຍທຸກຄົນ. ນີ້ເນາະ ບາງຫຼັງຖືວ່າຄືຢູ່ໄຊສະຖານເນາະ ຫຼັງນີ້ຈະຄືຢູ່ໄຊສະຖານຫຼາຍເນາະ. ມີລົກໄກ່ຢູ່ພື້ນຢູ່ນະທຸກຄົນ. ສະບາຍດີ. ໂດຍ ມາເລາະກິນກ໋ວຍຕຽວ. ໂອ້ ຕາມສະບາຍ. ໂດຍ ໂດຍ. ບ້ານນີ້ ບ້ານນີ້. ອໍ ສອງສາມບ້ານນີ້ ອັນນີ້ບ້ານນາ. ອໍ ນີ້ເອົາອັນນີ້ 2000 ນີ້ 2000. ອູ້ເລ່ນບໍ່ໄດ້. ລົດຈັກນີ້ກະ 2000 ບາດ. ອູ້ເລ່ນບໍ່ໄດ້. ນັ້ນລົດພັດຢູ່ນັ້ນ. ໂອ້ ແຮງດີໄດ໋. ເສັ້ນທາງຢູ່ລຸ່ມນີ້ເນາະ. ໂອ້ ເຮົາຈະຂຶ້ນໄປເທິງນະທຸກຄົນເນາະ. ອຶບ ໂອ້ ເຫົ່າດີຈັງ. ກິກິກິ. ຮອດແລ້ວທຸກຄົນ. ໂອ້ ໂຕນີ້ບ່ອນຊົມວິວບໍ່ນີ້ເບິ່ງ. ໂອ້ ສູງເລີຍທຸກຄົນ. ໂອ້ ງາມ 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 ງາມ. ໂອ້ ເຫັນເພິ່ນເຮັດບ່ອນຊົມວິວເນາະ. ງາມຫຼາຍທຸກຄົນ. ພຸ້ນ ໂອ້ ໄດ້ພາບມຸມສູງ. ກໍເປັນບ້ານບໍ່ໃຫຍ່ປານໃດທຸກຄົນເນາະ ແຕ່ວ່າຄວາມຈະເລີນນີ້ຖືວ່າຈະເລີນຫຼາຍເນາະ. ຂຶ້ນໄດ້ໄໝ? ເອ້ ມຸມສູງເນາະ. ນີ້ຄືມຸມສູງບ້ານປຽງສໍເລີຍທຸກຄົນ. ທຸກຄົນ ດຽວນີ້ເຮົາກໍຊິໄດ້ເດີນທາງກັບເນາະ. ຂອບໃຈເອື້ອຍເພິ່ນກັນ ຂອບໃຈເດີເອື້ອຍເດີ ມື້ໜ້າມາຢາມໃໝ່. ຂອບໃຈຫຼາຍໆ. ໂດຍ ອ້າຍ ບັດນີ້ອ້າຍກັບຄືນກ່ອນເດີ ຂອບໃຈຫຼາຍໆ. ໂດຍ ໂດຍ. ນີ້ທຸກຄົນ ບ່າວເທັກມາແຕ່ລະເທື່ອກໍຈະມາຮ້ານນີ້ແຫຼະເນາະ ຮ້ານກຳກິນລອຍຟ້າເນາະ. ອັນນີ້ເປັນຮ້ານກ໋ວຍຕຽວເນາະທຸກຄົນເນາະ. ມາຮ້ານເພິ່ນຕະຫຼອດເນາະ. ຕິດຕາມຊ່ອງເບົາຫຼັງເນາະ ບໍ່ແມ່ນເບົາຫຼັງເນາະ ເອີ້ນວ່າເບົາຫຼັງເນາະ ຂຽນໜັງສືບໍ່ເຖິງເນາະ. ເບົາຫຼັງອາບນ້ຳໃຫ້ສາວ. ມື້ໜ້າໄດ້ມາກໍຊິມາແວ່ຫຼິ້ນນຳຕົວນີ້ ພາໝູ່ພາຄູ່ມາອຸດໜູນກ໋ວຍຕຽວ. ທາງນີ້ກໍໄດ້ນີ້ ທາງນີ້ ໄປນີ້ແລ້ວກໍຄືນນັ້ນ. ອໍ ໄປທາງໃດ? ໄປທາງນີ້ບໍ່? ປ່ຽນທາງບໍ່? ໄປທາງນີ້ກະ ມັນເດີນສະບາຍໜ່ອຍ. ໄປນຳເທື່ອໄປຫຼັກນີ້ພຸ້ນເນາະ. ໂອ້ ນີ້ໄປທາງນັ້ນ. ໂດຍ ຂອບໃຈອ້າຍໄປກ່ອນ. ໂດຍ ເອົາ ຂອບໃຈຫຼາຍໆ. ຄັບ ຂອບຄຸນຄັບ. ເຈົ້າ ໄປທຸກຄົນ ເດີນທາງກັບນຳເຮົາເນາະ. ດຽວໃຫ້ເຂົາອ່ານຊື່ເດີ ອ່ານ ນີ້ບ້ານເຮືອນເພິ່ນທຸກຄົນ ຄັກເນາະ. ແຕ່ວ່າບາງຫຼັງກໍຄ້າຍໆກັບຢູ່ໄຊສະຖານເຮົາເນາະ ຢູ່ທີ່ດອຍກາວເຮົາທຸກຄົນ. ເຂົາເຈົ້າໃຈດີເດ້ທຸກຄົນເນາະ. ຄວາມຈິງເຮົາຢ້ານເອງແຫຼະທຸກຄົນ ແຕ່ຄວາມຈິງເພິ່ນບໍ່ໄດ້ໃຈຮ້າຍເນາະ. ເຮົາມາ ເຂົາເຈົ້າກໍຕ້ອນຮັບບັກທີໜຶ່ງ ເຂົາເຈົ້າກໍອາລົມດີເນາະ. ຕົວນີ້ກໍຈະເປັນ ອາດຈະເປັນບ່ອນປູກ ບ່ອນຕາກກາເຟນະທຸກຄົນ. ບ່ອນຕາກກາເຟຂອງເຂົາເຈົ້າເນາະ. ກຳກິນລອຍຟ້າ ກຳກິນລອຍຟ້າ ຮ້ານກ໋ວຍຕຽວກິນລອຍຟ້າ ໝາກລຳໄຍ. ນີ້ຄືໄກນະທຸກຄົນ ໄກນຳ ໄກນຳທ່ຽວນະທຸກຄົນ. ນີ້ເປັນພີ່ນ້ອງທາງຝັ່ງລາວເຮົາພຸ້ນແຫຼະ ເພິ່ນບໍ່ຢາກປະສົງອອກກ້ອງນະທຸກຄົນ ເພິ່ນກໍໄດ້ວ່າໃຫ້ຖ່າຍແຕ່ທາງຫຼັງເພິ່ນ. ເປັນຫຍັງເດ້ ນີ້ ຕອນນີ້ເຮົາກໍກຳລັງຈະເດີນທາງກັບນະທຸກຄົນ. ຄັ້ງແລກ ຄັ້ງສອງກັນເນາະ ເອົາເບີເຮົາປະກໍໄດ້. ໄດ້ ໄດ້. ນີ້ ອັນນີ້ເປັນບ່ອນເກັບນ້ຳເຂົາເຈົ້ານະທຸກຄົນ. ໂອ້ຍ ບັກໃຫຍ່ໜຶ່ງເນາະ ບັກຫຼາຍໆໜຶ່ງເນາະ. ອັນນີ້ແມ່ນບ່ອນເກັບນ້ຳເພິ່ນໝົດເດ້ນີ້ ເປັນລະບົບນ້ຳລິນຄືເມືອງໄຊສະຖານເຮົາແຫຼະທຸກຄົນເນາະ. ເຂົາເຈົ້າກໍເອົາມາແຕ່ຫົວງານມັນ ແລ້ວເຂົາເຈົ້າກໍຈະມາເກັບໄວ້ບໍລິເວນນີ້ເຊັ່ນດຽວກັນເນາະ. ຫຼັງຈາກທີ່ວ່າເຕັມນີ້ແລ້ວ ເຂົາເຈົ້າກໍຈະປ່ອຍເນາະ. ປ່ອຍໄປໃຫ້ຊາວບ້ານໄດ້ຊົມເນາະ ໄດ້ຊົມໃຊ້ເນາະ. ແມ່ນແຫຼະ. ກຳລັງຈະເດີນທາງອອກຈາກນອກປະເທດແລ້ວທຸກຄົນເນາະ. ຕົ້ນກາເຟເຂົາເຈົ້ານະ ນີ້ທີມງານ ເສັ້ນທາງເປັນບ່ອນທີ່ທີມງານຂອງເຮົາພາກັນຂ້າມມາ ບ່ອນທີໜຶ່ງເນາະ ພາກັນຂ້າມແບບນີ້ມາເລີຍ. ເປັນຈັ່ງໃດ? ກະມ່ວນຢູ່ເນາະ. ມ່ວນຢູ່ບໍ່ ຫຼືເມື່ອຍ? ທັງມ່ວນທັງເມື່ອຍ ແຕ່ວ່າມີສິ່ງໜຶ່ງທີ່ເຮັດໃຫ້ຫາຍເມື່ອຍເລີຍ. ວ່າຄື? ສາວໄທໜ້າຮັກ. ໂອ້ ຄິດວ່າແມ່ນເບຍປ່ອງນັ້ນຊະດອກ. ເຫັນສາວໄທເລີຍບໍ່ຢາກກັບເລີຍ. ວ່າ ຂໍເບີແຫຼະ. ຂໍບໍ່ທັນ ຜູ້ສາວໄປກ່ອນ. ເອີ ຜູ້ງາມເນາະ. ເນາະ ຜູ້ມາທີສອງງາມກວ່າເຮົາວ່າ. ອັນນີ້ກໍຄືເສັ້ນທາງລົງມານະທຸກຄົນເນາະ ມັນມີຮົ້ວລວດຢູ່ຫັ້ນ ແລ້ວກໍລົງມາເລື້ອຍໆ ແລ້ວກໍລົງໄປນີ້ ແລ້ວກໍເຂົ້າບ້ານເຂົາເຈົ້າເລີຍເນາະ. ອີກບ່ອນໜຶ່ງ ເມື່ອຍເລີຍ. ມີຫຼັກຮົ້ວເນາະ. ຕົວນັ້ນຈະມີແຖວໆ ເປັນເຂດຊາຍແດນແຫຼະ ແຖວນັ້ນນະ ຈະຢູ່ໜ້າຫັ້ນເນາະ. ດຽວໄປຮອດແລ້ວເກັບພາບໃຫ້ເບິ່ງຕື່ມເນາະ. ໂອເຄ. ຫຼັກຮົ້ວຊາຍແດນໃຫ້ຕື່ມບ່ອນໜຶ່ງ. ແລ້ວເຮົາກໍຍ່າງມາຮອດຈຸດທີ່ວ່າເປັນລວດແຫຼະທຸກຄົນເນາະ ທີ່ວ່າເປັນບ່ອນຊາຍແດນລະຫວ່າງປະເທດແທ້ໆ ຄວາມໝາຍທີ່ວ່າເຂົາເຈົ້າລ້ອມກໍຊິເປັນລວດຕົວນີ້ເນາະ. ນີ້ ຖືວ່າເປັນບ່ອນສຸດທ້າຍທີ່ວ່າເປັນຮົ້ວຂັ້ນລະຫວ່າງປະເທດເນາະ. ແລ້ວໂຕຢູ່ຕໍ່ໜ້າຈະເປັນຫຼັກຊາຍແດນເນາະທຸກຄົນ ເປັນຫຼັກຊາຍແດນກໍຈະມີຫຼັກຢູ່ຕໍ່ໜ້າພຸ້ນເນາະ. ທີມງານພວກເຮົາພາກັນຂ້າມໄປ ແລ້ວກໍໄປເກັບພາບບັນຍາກາດຢູ່ໃນບ້ານເຂົາເຈົ້າເນາະ ວ່າເປັນຈັ່ງໃດ. ໄປຫຼິ້ນໄປເບິ່ງເນາະ. ກໍແບບສະບາຍໆ ທຸກຄົນເນາະ ຂ້າມໄປຫາເພິ່ນ ເພິ່ນກໍ ຕ້ອນຮັບຢ່າງດີເນາະ. ເຖິງແມ້ວ່າເຮົາຈະບໍ່ມີເອກະສານຫຍັງ ແຕ່ເພິ່ນກໍເຂົ້າໃຈເນາະ ເພາະວ່າເຮົາມາຊາຍແດນແບບນີ້ ເພາະວ່າມັນຍັງບໍ່ທັນໄດ້ເປີດເປັນດ່ານເນາະທຸກຄົນ. ເຮົາກໍໄປຮຽງແຕ່ວ່າໄປເບິ່ງບ້ານເບິ່ງເຮືອນເພິ່ນ ແລ້ວກໍເຮົາກໍບໍ່ໄດ້ເຮັດຫຍັງຜິດເນາະ. ເຮົາກໍໄປກິນຂະໜົມ ໄປກິນກ໋ວຍຕຽວເນາະ ແລ້ວກໍເຮົາກໍກັບຄືນມາເນາະ. ນີ້ແລ້ວເຮົາກໍກັບຄືນມາຮອດດິນແດນເຮົາແລ້ວທຸກຄົນເນາະ. ຊິໃຫ້ທຸກຄົນໄດ້ເບິ່ງເນາະ ບ່ອນຫຼັກຊາຍແດນກໍຢູ່ບໍລິເວນນີ້ ຊື່ໄປຫັ້ນທຸກຄົນ. ຫຼັກຈະຢູ່ແຖວໆບໍລິເວນນັ້ນເນາະ ນີ້ແຖວນີ້. ອັນນີ້ເປັນຫຼັກຊາຍແດນເນາະ ເບື້ອງນີ້ກໍຈະເປັນຂອງລາວເຮົານີ້ ແລ້ວເບື້ອງນີ້ຈະເປັນຂອງປະເທດໄທນະທຸກຄົນ. ນີ້ ກໍມີແຕ່ສ່ຳນີ້ເນາະ. ບ່ອນນີ້ກໍຈະເປັນບ່ອນຈອດລົດເນາະ. ແຕ່ລະມື້ແຕ່ລະເວັນກໍຈະມີປະຊາຊົນ ຈະເປັນຕັ້ງແຕ່ບ້ານກໍ ບ້ານສະປິ ແລ້ວກໍບ້ານສະເຂດ ແລ້ວກໍກິວກອກເນາະ ທີ່ວ່າເພິ່ນທ່ຽວຂ້າມມາຊື້ເຄື່ອງຊື້ຂອງຢູ່ທີ່ປະເທດໄທເນາະ ກໍຄືບ້ານປຽງຊໍແຫ່ງນີ້ທຸກຄົນເນາະ. ຄືມື້ວານນີ້ໄດ້ຍິນເພິ່ນວ່າມີຫຼາຍເນາະ ຈຳນວນຫຼາຍທີ່ວ່າມາຊື້ເຄື່ອງຊື້ຂອງເນາະ ແຕ່ວ່າມື້ນີ້ເຫັນມິດນະທຸກຄົນເນາະ ຄືວ່າບໍ່ມີຄົນມາທ່ຽວເລີຍເນາະ. ຊັ້ນໂອເຄທຸກຄົນ ຊັ້ນຄລິບວິດີໂອມາທ່ຽວຊາຍແດນຢູ່ທີ່ບ້ານປຽງຊໍ ອຳເພີສະເຫຼີມພະກຽດ ຈັງຫວັດນ່ານ ຂອງພວກເຮົາ ຊ່ອງຢູທູບເບີເຮົາເນາະ ກໍຊິເອົາໄວ້ສ່ຳນີ້ກ່ອນເນາະທຸກຄົນເນາະ. ໄວ້ເຈີກັນວິດີໂອຕໍ່ໄປວ່າບ່າວເທັກຈະພາບ່າວຫຼັ່ງໄປເລາະບ້ານໃດ ບາງທີອາດຈະເລາະບ້ານກິວກອກນີ້ຕໍ່ເນາະ. ຈັ່ງໃດກໍຝາກທຸກຄົນຕິດຕາມເນາະ. ຢາກໃຫ້ບ່າວເທັກພາໄປຫາຜູ້ສາວດອຍແດ່. ຊິພາເພິ່ນໄປຫາຜູ້ສາວດອຍເລີຍເນາະ. ເປັນຈັ່ງໃດ ໄວ້ເຈີກັນວິດີໂອຕໍ່ໄປເດີທຸກຄົນເນາະ. ສຳລັບວິດີໂອນີ້ຮະ ບ່າວເທັກເອົາໄວ້ນີ້ກ່ອນເນາະ. ຂອບໃຈທຸກຄົນທີ່ເຂົ້າມາເບິ່ງນະ ຂອບໃຈຫຼາຍໆທຸກຄົນ.